ໂອ້ ຊິເຮັດຫຍັງເນຍ? ອະນາໄມປູກຫຍັງເນຍ? ປູກຜັກ. ໂອ້ ປູກຜັກໃຫ້ຜູ້ສາວເນາະ. ໂອ້ ນີ້ພີ່ນ້ອງເອີຍ ເພິ່ນວ່າປູກຜັກໃຫ້ຜູ້ສາວເພິ່ນ. ໂອ້ ງາມແທ້ເນາະນ້ອງເນາະ ຂີ້ດິນດຳແນວນີ້ເນາະ. ນີ້ຈ້າ ຜູ້ບ່າວຊິມາປູກຜັກໄວ້ໃຫ້ກິນ ສະບາຍ. ໂອ້ ປູກໝໍ້ເນາະ ປູກອັນຜັກຫອມ ປູກຫຍັງແດ່ເນາະ. ສະ ດີໃຈແນ່. ດີໃຈ. ນັ້ນເຂົາເປັນເຫຼົ້າອ້າຍ. ເຂົາດ່າຄືບ້ານໂນນຫັ້ນວ່າໄລ່ໜີໄປຢູ່ນຳພໍ່ນຳແມ່ຫຼາຍ. ໂອ້ ອັນນີ້ເດບໍ່ເປັນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ປາດໂທ້ ຄລິບນີ້ພີ່ນ້ອງ ພຸ້ນນະ ບ່າວຄູນກັບນາຍບ້ານ ແລະພິເສດພີ່ນ້ອງ ບ່າວຊົງເນາະ ເພິ່ນມາອະນາໄມໜ້າບ້ານເຮືອນຜູ້ສາວເພິ່ນພີ່ນ້ອງເອີຍ. ໄປເບິ່ງພຸ້ນເນາະ ປາດໂທ້ ຜູ້ສາວໄປໃສແລ້ວພຸ້ນ. ເພິ່ນອະນາໄມໜ້າບ້ານໃຫ້ຜູ້ສາວພຸ້ນເດ້ພີ່ນ້ອງເນາະ. ເພິ່ນວ່າຊິປູກຜັກຫອມປູກຫຍັງ. ໂອ້ ສະບາຍດີບ່າວຊົງ. ໂອ້ ສະບາຍດີ. ໂອ້ ຊິເຮັດຫຍັງເນຍ? ອະນາໄມປູກຫຍັງເນຍ? ປູກຜັກ. ໂອ້ ປູກຜັກໃຫ້ຜູ້ສາວເນາະ. ໂອ້ ນີ້ພີ່ນ້ອງເອີຍ ເພິ່ນວ່າປູກຜັກໃຫ້ຜູ້ສາວເພິ່ນ. ໂອ້ ງາມແທ້ເນາະນ້ອງເນາະ ຂີ້ດິນດຳແນວນີ້ເນາະ. ນີ້ພີ່ນ້ອງເອີຍເນາະ ເຫັນບໍ່ ຂີ້ດິນນີ້ ໃຫ້ຂີ້ດິນນີ້ສຸດຍອດເລີຍເນາະ. ນີ້ເປັນດິນດຳນ້ຳຊຸ່ມພີ່ນ້ອງເອີຍ. ມື້ນີ້ກໍດີໃຈທາງພຸ້ນນະ ອ້າຍຊົງເພິ່ນມາສ້າງຄະແນນສົງສານເດ້ພີ່ນ້ອງເອີຍນີ້ເນາະ. ຫວັງວ່າສາວຕິກຄົງຈະສົງສານ. ໂອ້ ອີແມ່ເດ້ ແມ່ໄປໃສ? ໂອ້ ສາວຕິກ ຜູ້ໃດມາອະນາໄມບ້ານໃຫ້ ມັນກະດໍ້. ເພິ່ນວ່າ ພີ່ນ້ອງພຸ້ນນະ ໂອ້ໂທ້ ດີໃຈ ດີໃຈເນາະ. ແຫ້ງແລ້ວກໍຈູດເນາະນ້ອງເນາະ ຈູດແລ້ວກໍປູກຜັກຫອມ ປູກຜັກກາດ ກໍງາມໝົດນະເນາະ. ນີ້ພີ່ນ້ອງເອີຍ ໂອ້ໂທ້ ໂທ້ ໂທ້ ໂທ້. ຍາຍນ້ອງ ກົກໄຟນັ້ນຈົ່ງໄວ້ເດີ ກົກໄຟເດີ. ຕົ້ນນັ້ນ ຕົ້ນໄມ້ໃຫຍ່ນີ້ເອົາໄວ້ໝົດແຫຼະ. ເອົາໄວ້ເຮັດຮົ່ມເຮົາເນາະ. ບັດເຮົາກໍເຮັດອັນນັ້ນເຮັດນີ້ ບາງເທື່ອເຮົາເຮັດໂຕະເຮັດຕັ່ງນັ່ງກໍໄດ້ນະເນາະ. ໃຫ້ມັນອະນາໄມສະອາດນີ້. ໂອ້ ພີ່ນ້ອງເອີຍ ນີ້ ໄປຢາມເບິ່ງສາວຕິກກັນພຸ້ນນະ. ເຮີ້ຍ ອ້າຍບຸນຫຼອດ ເຮີ້ຍ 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 ມີເຮືອນງາມແລ້ວ. ປາດໂທ້ ອາບນ້ຳແລ້ວ? ບໍ່ອາບແລງກໍໄດ້. ເອົາ ອາບແລງກໍອາບ. ມື້ເຊົ້າກໍພາກັນໄປເສຍຫຍ້າໄຮ່ຕັ້ງແຕ່ເຊົ້າໆ. ຕາກເຄື່ອງບໍ່ແຫ້ງ. ນີ້ ປາດໂທ້ ຢ່າ ຜູ້ບ່າວຊິມາປູກຜັກໄວ້ໃຫ້ກິນ ສະບາຍ. ໂອ້ ປູກໝໍ້ເນາະ ປູກອັນຜັກຫອມ ປູກຫຍັງແດ່ເນາະ. ດີໃຈບໍ່ ມີຄົນມາຊ່ວຍວຽກນະ? ດີໃຈນະ ນະ ສະ ດີໃຈບໍ່? ເອີຍ ເບິ່ງອ້າຍດູ ສະ ດີໃຈນະ. ດີໃຈ. ເບິ່ງແລ້ວ ຢ່າ ເປັນອັນ ອ້າຍຊົງນີ້ເປັນຄົນຂີ້ຄ້ານບໍ່? ບໍ່ຄ້ານຕິ? ເຮັດວຽກເກັ່ງຢູ່ຕິ? ອຸ້ຍ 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 ອ້າວ ອ້າວ ອຸ້ຍ ແຕ່ວ່າເຮັດວຽກເກັ່ງເນາະ. ເບິ່ງແຕ່ວ່າຢ້ານແຕ່ຂີ້ເຫຼົ້າຊີ້ແຫຼະເນາະ. ຄັນບໍ່ຂີ້ເຫຼົ້າຖືວ່າສຸດຍອດແລ້ວເນາະ. ນັ້ນເຂົາເປັນເຫຼົ້າອ້າຍ. ເຂົາດ່າຄືບ້ານໂນນຫັ້ນວ່າໄລ່ໜີໄປຢູ່ນຳພໍ່ນຳແມ່ຫຼາຍ. ໂອ້ ອັນນີ້ເດບໍ່ເປັນ ອ້າຍເບິ່ງແລ້ວ ຄືຊິບໍ່ເປັນດອກເນາະ ຄືຊິບໍ່ເປັນ. ເປັນລາດແລ້ວ ໄລ່ໜີໄປຢູ່ນຳພໍ່ນຳແມ່ ເຈົ້າໄລ່ໜີ. ບໍ່ຢູ່ ຢູ່ແຕ່ອີແຈັນກັບອີມີກັບຜູ້ສາວອີລີນະ. ເພິ່ນວ່າຕອນນັ້ນນະ. ຕອນນັ້ນຢູ່ກັບເອື້ອຍກັບນ້ອງ ຕິດເອື້ອຍອີລີກັບນ້ອງນູນ. ຕອນຢູ່ປ່າຫັ້ນຕິ? ຢູ່ປ່າປູກສວນມັນນະ. ຕອນຢູ່ບ່ອນສວນມັນຫັ້ນ. ເວົ້າຊັ້ນນັ້ນແທ້ໆ. ແທ້. ໂອ້ ເບິ່ງແກ້ມເຄື່ອງນ້ອງ ຢູ່ຫຼາຍຄືນນ້ອງເບິ່ງນ້ອງກໍ ແກ້ມເຄື່ອງນ້ອງກໍໜີ. ໜີໄປຫາພໍ່ແມ່. ພໍ່ແມ່ຊິໄປໄກກໍເມື່ອອີກເນາະ ນຳບໍ່ທັນເນາະ. ໂອ້ ນີ້ ບັດນີ້ເຮົາມີເຮືອນແລ້ວ ມີອັນນັ້ນແລ້ວ ຢູ່ນີ້ແລ້ວ ກໍຊອກຄົນດີໆເອົາເນາະນ້ອງເນາະ ຄົນທີ່ໝັ່ນ ຄົນບໍ່ກິນເຫຼົ້າເອົາເນາະ. ກິນກໍກິນ ນີ້ມັນກໍຢ່າມັນ ອ້າຍທາງເວົ້າວ່າກິນເຫຼົ້າຫັ້ນ. ເລື່ອງໝັ່ນນີ້ກະຖືວ່າເຮັດໄດ້ແລ້ວເນາະ. ແຕ່ວ່າລອຖ້າເບິ່ງແຕ່ເຫຼົ້າເນາະ ແມ່ນບໍ່? ກິນກໍກິນນຳໜ້ອຍເນາະ ມັນກໍບໍ່ກິນຫຼາຍເນາະ. ຖ້າສົມມຸດວ່າມີງານ ມີອັນບຸນ ມີຫຍັງກະກິນໄດ້ເນາະ. ເຂົາເວົ້າໄດ້ນີ້ ຫຼັບແລ້ວ. ໂອ້ ເບິ່ງ ອ້າຍຊິເບິ່ງນຳເດີ ບໍ່ໃຫ້ເປັນດອກແບບນັ້ນນະ. ອ້າຍເບິ່ງແລ້ວກໍບໍ່ເປັນດອກ ເປັນຄົນດີໝໍນີ້ນະ. ເພາະວ່າຢູ່ພຸ້ນມັນກໍບໍ່ມີບ່ອນຢູ່ເດ້. ກໍເບິ່ງຕົວຈິງເນາະ ເບິ່ງ ອ້າຍໄປເບິ່ງເຂົາໄປເຮັດວຽກກ່ອນເດີ. ອ້າຍບຸນລອດຢູ່ນີ້ແມ່ເດີ. ນີ້ພີ່ນ້ອງເອີຍເນາະ ເຮືອນກໍມີ ຄັນວ່ານີ້ເນາະ ເຮົາມີເຮືອນໃຫຍ່ແລ້ວ ຄັນ ຄືວ່າແຫຼະ ຄັນອ້າຍນຳບໍ່ຢູ່ແລ້ວ ບໍ່ມີຜູ້ຊາຍຢູ່ນຳແລ້ວ ຂີ້ຢ້ານນະເນາະ. ແລ້ວກໍເບິ່ງ ຄັນວ່າດີແລ້ວກໍ ເຮົາກໍວ່າກັນ ບາດນັ້ນຄັນວ່າມັກແລ້ວກໍເຮັດ ອ້າຍເຮັດດອງໃຫ້ເດີ. ມັດແຂນໃຫ້ເດີ. ແລ້ວກໍເອົາເງິນຄ່າດອງໄປໃຫ້ອີ່ພໍ່ອີ່ແມ່ແນວໜຶ່ງເນາະ. ພີ່ນ້ອງເອີຍ ນີ້ ລອງເບິ່ງຕົວຈິງ. ໂອ້ ມັນຄືກັບເຮົາເນາະ ຄັນເຮົາວ່າຢາກໄດ້ ກະເພາະວ່າເຮົາເປັນອັນລູກແລ້ວເດ້. ຄັນເຮົາວ່າ ເອີ ແມ່ ລູກກໍຊິມັກ ລູກກໍຊິເອົາ ເພິ່ນຊິເອົາຄ່າດອງໃຫ້ ແລ້ວກໍໄດ້ຊີ້ແຫຼະ. ກໍເອົາຄ່າດອງຫັ້ນໃຫ້ເພິ່ນ ແລ້ວກໍເພິ່ນກໍ ໂອ້ ເພິ່ນກໍໃຫ້ເອົາເນາະ. ລອງເບິ່ງຕົວຈິງເນາະ. ເພິ່ນຢ້ານແຕ່ພໍ່ແມ່ວ່າຊິບໍ່ໃຫ້ເອົາ ພີ່ນ້ອງເອີຍ. ແຕ່ກໍບໍ່ເປັນຫຍັງດອກເນາະ ເພາະວ່າ ອີ່ນູນນະ ພໍ່ແມ່ບໍ່ໃຫ້ເອົາແລ້ວ. ວ່າໄດ້ນີ້ ຢູ່ນຳພໍ່ນຳແມ່. ພໍ່ເບິ່ງເຂົາຖາມນະ ບໍ່ໃຫ້ເອົາ. ເຂົາແບບວ່າ ອັນ ເຂົາຄຽດທີ່ວ່າໄລ່ນ້ອງໜີຕະຫຼອດຫັ້ນນະ. ບໍ່ເປັນຫຍັງດອກ ເຮົາເອົາຜູ້ໃໝ່ ອ້າຍຊິເບິ່ງໃຫ້ດອກ ເຮົາເປັນຄົນດີໆເອົາເນາະ. ພີ່ນ້ອງເອີຍ ບ່າວບຸນນຳຈະເບິ່ງໃຫ້ນ້ອງຕິກ. ພີ່ນ້ອງ ນີ້ນ້ອງຕິກລາວກະເບິ່ງເດ້ພີ່ນ້ອງເອີຍ. ເພາະວ່າບ່າວນູນແຕ່ກີ້ຢູ່ໃນປ່າ ເພາະວ່າສາວຕິກຫັ້ນຫອບເຄື່ອງໄປຢູ່ນຳ ກະໄລ່ລາວໜີພີ່ນ້ອງເອີຍ. ໄລ່ລາວໜີຕີຫົວພາຍ ໃຫ້ໄປຢູ່ນຳພໍ່ນຳແມ່. ແລ້ວບັດນີ້ຄືວ່າແຫຼະເນາະ ເຮົາມີລູກມີຜົວກໍຢາກຢູ່ນຳລູກນຳຜົວຫັ້ນນະ. ແລ້ວລູກຜົວສາມາດເຮັດແນວນັ້ນ ລາວກໍບໍ່ເອົາເລີຍພີ່ນ້ອງເອີຍ ລາວບໍ່ຮັກເລີຍ ເພາະວ່າລາວເບື່ອແລ້ວຫັ້ນນະພີ່ນ້ອງເອີຍເນາະ. ກໍຖືວ່າຊອກເອົາຄົນໃໝ່ ຄົນນີ້ກໍຂໍໃຫ້ດີເດ້ພີ່ນ້ອງເອີຍ. ບາດນີ້ຈະໄດ້ໂອ້ລົມສັ່ງສອນກັນດີໆ ພີ່ນ້ອງເອີຍ. ນີ້ແປ້ນຫຼາຍເຕີບແລ້ວເດ້. ອັນນັ້ນໂຄນບ້ານເຮົາກໍຈູດແບບໄອ້ເຟືອງນັ້ນນີ້ ນີ້ເນາະ. ເຮົາຂົນອັນ ຂົນໄມ້ເນາະ ຂົນໄມ້ເລັກໄມ້ນ້ອຍໃສ່ແລ້ວກໍຈູດໄປເລີຍ. ມື້ໃດ ໂອ້ ຈະໄດ້ຕໍ່ນ້ຳຂຶ້ນໃຫ້ເຂົາເຈົ້າແທ້ພີ່ນ້ອງເອີຍເນາະ. ຕໍ່ນ້ຳຂຶ້ນແລ້ວກໍແມ່ນໃຫ້ເຂົາເຈົ້າມານີ້ແຫຼະ. ມີຄົນພາປູກພາສ້າງລະບັດນີ້. ນີ້ນ້ອງ ເຂດນັ້ນຫັ້ນນະນ້ອງເຮ ເຂດນັ້ນນະນ້ອງ ອະນາໄມໄປປູກກໍໄດ້ນະ. ນີ້ມັນບໍ່ມີຕົ້ນໄມ້ຫຍັງເນາະ. ຄ່ອຍເຮັດຄ່ອຍໄປເອົາເນາະ ໃຫ້ມັນກຸ້ມຄອບຄົວນ້ອງ. ເຂດນີ້ປູກໄປໝົດເລີຍເນາະ ນີ້ ນີ້ປູກໄປໝົດເລີຍນີ້. ພີ່ນ້ອງເອີຍ ກໍຈັ່ງຊີ້ຕົວະ ເຂົາຈຶ່ງວ່າຂອງແທ້. ໂອ້ ສາວລີລາວ ສາວຕິກລາວເບິ່ງເດີພີ່ນ້ອງເອີຍ. ບໍ່ແມ່ນຄົນງ່າຍໆເດີ ສາວຕິກນີ້. ລາວນັ້ນເດ້ນ້ອງ ລາວວ່ານີ້ ແບບວ່າຜົວເກົ່ານີ້ລາວຄຽດຍ້ອນຫຍັງ? ໜຶ່ງ ຂີ້ເຫຼົ້າ, ສອງ ມາລາວເມົາເຫຼົ້າມາລາວໄລ່ຫົວລາວໜີນະ. ເຈົ້າໄປຢູ່ນຳພໍ່ນຳແມ່ເຈົ້າ ເຈົ້າບໍ່ຕ້ອງຢູ່ນຳຂ້ອຍຊີ້ນະ. ຄຽດເລີຍອະ ຍາມໃດກໍຍາມໄລ່ມັນໜີລະມັນຄຽດ. ເພາະແຕ່ກີ້ຄືວ່າແຫຼະເນາະ ຢູ່ປ່າເນາະ ເຮົາມີຄອບມີຄົວ ເຮົາກໍຕ້ອງຢາກໄປຢູ່ນຳລູກນຳຜົວເນາະ ວ່າເພິ່ນຄືນ້ອງຄືກັນເນາະ. ແລ້ວບັດນີ້ໄປແລ້ວຜົວໄລ່ໜີນະ ແລ້ວບັດນີ້ໄລ່ໜີໄປຢູ່ນຳພໍ່ແມ່ ພໍ່ແມ່ກໍຢູ່ປ່າ ແບບວ່າພໍ່ແມ່ກໍໄປຫາກິນ ກິນຕະຫຼອດ ມັນບໍ່ໄຫວຫັ້ນນະ. ສະນັ້ນລະຈຶ່ງກັບຄືນມາຢູ່ນຳອ້າຍຫັ້ນນະ. ດຽວນີ້ລາວໃຫ້ນ້ອງຫຍັງກໍຢ່າ ຖືວ່າລາວນີ້ເປັນຄົນດີເດ້ ລາວຈະເປັນຄົນທີ່ເລືອກຄົນ ເພາະວ່າບົດຮຽນໃນຊີວິດຂອງລາວ ລາວພົບເຈີກັບສິ່ງທີ່ເຈັບຊ້ຳແບບນັ້ນຫັ້ນລະ. ກໍຄືເຮົານີ້ ເຮົາລົມກັນຮູ້ແລ້ວເນາະ ນ້ອງກໍຢູ່ບ້ານຫຼາຍປີແລ້ວເດ້. ນ້ອງຢ່າຊິເປັນແບບອັນທີ່ວ່າລາວຢ້ານເດີ. ໜຶ່ງມາບໍ່ຕິດເຫຼົ້າເມົາສຸລາ ກິນກໍກິນແບບມີເຫດມີຜົນເນາະ ຍາມກິນກໍກິນ ບໍ່ແມ່ນວ່າຄືເຂົານະ ກິນບໍ່ໄດ້ແລ້ວແມ່ນກິນໝົດເປັນ ຈົນເມົາ ຈົນບໍ່ຮູ້ຫຍັງ ແລ້ວກໍເກີດຮ້າຍອາລະວາດອີ່ຫຍັງຫັ້ນນະ. ລາວບໍ່ມັກແນວນັ້ນເດ້. ນ້ອງ ອ້າຍເຊື່ອນ້ອງວ່ານ້ອງບໍ່ເປັນດອກ. ຢາກນີ້ແຫຼະ ແນວໃດຊິມີຢູ່ມີກິນ ພວກນ້ອງເຮັດແກ່ນຜັກອ້າຍມີແລ້ວເດີ. ແກ່ນຜັກອ້າຍມີແລ້ວ ຈັກໜ້ອຍອ້າຍຊິຕໍ່ນ້ຳຂຶ້ນມາແນວນີ້ ມາປ່ອຍນີ້ໃຫ້. ເອົາເລີຍ. ອັນນີ້ນີ້ຈູດມັນກໍໄໝ້ໄປໝົດແລ້ວນີ້ເນາະ ໂຄນນີ້ ພີ່ນ້ອງເອີຍ. ໂອ້ ຄັກໆໆ ອັນນີ້ແຫຼະ ສ້າງຜົນງານໃຫ້ສາວຕິກເຫັນ. ສາວຕິກເຫັນວ່າລາວ ໂອ້ ລາວເປັນຄົນທີ່ຍອມຮັບເລີຍພີ່ນ້ອງເອີຍ. ສົມຄວນແຫຼະທີ່ທາງເອື້ອຍວີເນາະຊ່ວຍລາວ ເພາະວ່າລາວເປັນຄົນທີ່ຈັ່ງຊີ້ແຫຼະພີ່ນ້ອງ ບໍ່ຄິດຈະເປືອງຕົວເອງເດ້ພີ່ນ້ອງເອີຍເນາະ. ຄົນໃດທີ່ຮັກແລະພໍ ຄືວ່າເພິ່ງພາອາໄສໄດ້ ລາວຈຶ່ງເອົາເດ້ພີ່ນ້ອງເອີຍ. ບັດນີ້ທີ່ຜ່ານມາຍ້ອນມັນບໍ່ມີພີ່ນ້ອງເອີຍ ຢູ່ໃນປ່າມັນກໍມີແຕ່ສ່ຳນັ້ນເນາະ ກໍເອົາກັນໄປ. ບາງເທື່ອກໍຄວາມຊົ່ວວູບ ມາດຽວນີ້ລາວ ໂອ້ໂທ້ ລາວຈັດການທຸກຢ່າງພີ່ນ້ອງເອີຍ. ໂອ້ ປູກຜັກງາມຄັກແລ້ວນັ້ນນີ້. ຜັກນີ້ກໍງາມ ເນາະ ເຂົາບໍ່ຮູ້ແນວເຮັດເນາະ ມີຂີ້ດິນຫຼາຍໆ ບໍ່ຮູ້ເຮັດເນາະ. ອັນນັ້ນເອົາໄປຖິ້ມບ່ອນອື່ນຊະເນາະ ມັນແນວນັ້ນກໍບໍ່ໄໝ້ດອກນັ້ນ ມັນ ຖິ້ມບ່ອນທີ່ອັນກອງຕົ້ນໄມ້ໃຫຍ່ ນັ້ນແຫຼະ. ໃຫ້ນ້ອງເປັນແບບຢ່າງເຂົາ ໃຫ້ເຂົາຊາວລີເຫັນວ່າ ໂອ້ ເຮົາເຮັດເຮົາກໍໄດ້ກິນໄດ໋ ແນວນັ້ນຫັ້ນນະ. ທາງນັ້ນກະພາກັນພັກຜ່ອນ ເພາະວ່າມື້ນີ້ ຂີ່ເລີຍລູກ ຂີ່ລົດຂ້າງລ່າງນີ້ແຫຼະຄັກ. ຂີ່ເລີຍ ແຫ້ງແລ້ວແຫຼະ. ກໍຖືວ່າມື້ນີ້ເປັນມື້ພັກຜ່ອນເນາະ ເພາະເຂົາເຈົ້າເຮັດວຽກຕັ້ງແຕ່ເດິກພຸ້ນເນາະ ພີ່ນ້ອງ ມື້ນີ້ເນາະ. ສາວຕິກ ສາວລີ ບ່າວຄຳນ້ອຍ ບ່າວນູນ ບ່າວຄູນ ບ່າວຊົງ ແລ້ວກໍອ້າຍເຟືອງ ພີ່ນ້ອງເອີຍເນາະ. ລຸກມາແຕ່ເດິກພຸ້ນ ພີ່ນ້ອງເອີຍ. ອັນນີ້ກໍມາສ້າງຜົນງານ ໂອ້ ພີ່ນ້ອງ ໃຫ້ຜູ້ສາວໄດ້ເຫັນ. ຕົວນີ້ເປັນຜູ້ສາວເດ້ ພີ່ນ້ອງເອີຍ. ແມ່ເພິ່ນມາເບິ່ງ. ໂອ້ ລູກຜູ້ນີ້ໝັ້ນເນາະ ສຸດຍອດ ໝັ້ນເນາະ. ລູກຜູ້ນີ້ໝັ້ນ ລູກເຮົາເນີ. ລູກນີ້ໝັ້ນເນາະ. ຂອບໃຈເດີ ຂອບໃຈທີ່ແຈະຜົວອອກມາເປັນຜູ້ນີ້ເດີ. ເປັນເຮົາມີ ນີ້ຊິກອງເປັນກອງພີ່ນ້ອງ ກອງເປັນກອງແລ້ວກໍແມ່ນນັ້ນ ຈູດເນາະ. ອັນນີ້ຍົກໄວ້ເທິງກ່ອນ. ບາງເທື່ອເຮົາຍັງເຮັດຫຍັງໄດ້ຢູ່. ເຮັດຕຽງເນາະ ເຮັດຄາຕຽງ ເຮັດຄາຫຍັງກໍໄດ້ຢູ່ນະເນາະ. ເອົາຜູ້ເຖົ້າຜູ້ແກ່ແມ່ນແຫຼະພີ່ນ້ອງເອີຍ ຕັດເຮັດອັນຄາຕຽງ. ອ້າວ ລົດນີ້ຄືວ່າມາມີເພງ ແມ່ນແດ່ ລົດມາແຕ່ໃສ? ໜຶ່ງ ສອງ ສາມ ຕື່ມອັນໜຶ່ງຢູ່ໃສນີ້? ເຮັດເປັນຄາຕຽງໄວ້ໃຫ້ຜູ້ເຖົ້າຜູ້ແກ່ນັ່ງກອງລ່າງ. ອ້າຍຄູນ ອ້າຍຄູນອະນາໄມແລ້ວ ເຮືອນອ້າຍຄູນເນາະ ງາມແລ້ວພີ່ນ້ອງເອີຍ ຮັກສາເຮືອນໃຜເຮືອນມັນລະບັດນີ້. ເພິ່ນອະນາໄມສວນ ເພິ່ນຊິປູກຜັກສູ່ອັນຜູ້ສາວກິນ ສາວກິນ ຜູ້ສາວຕິກ ມັນເນາະ. ແມ່ນແຫຼະ. ປູກອັນນີ້ກິນອັນນີ້ເນາະ. ຢາກກິນແລ້ວກໍແມ່ນກິນຢູ່ນີ້ເລີຍ. ເນາະ. ອ້າຍກໍຢືນເບິ່ງເດ້. ໂອ້ ນ້ອງນີ້ມັນເນາະ. ມັນເດ້. ຄັນວ່າອີຕິກມັກແລ້ວ ເອົານີ້ ບໍ່ເປັນຫຍັງຕິ? ໂອ້ ອ້າຍຊິບໍ່ເວົ້າຫຍັງລະ. ບໍ່ເວົ້າຫຍັງແຫຼະ ຄົນມັນເນາະ. ຄົນມັນກໍເອົາ. ດີແລ້ວເນາະ. ມັນດີແລ້ວ. ມັນຂີ້ຄ້ານເວົ້ານະ. ເນາະ. ຊິໄດ້ກໍເອົາໂລດ. ເຮົາເບິ່ງນີ້ ເຮົາເບິ່ງນີ້ກໍມັນແລ້ວແຫຼະເນາະ. ເຮັດວຽກໄດ້ແລ້ວເນາະ. ເຮັດວຽກກໍໄດ້. ນີ້ ເຫັນກໍໄປຢືນເບິ່ງເດ້ພີ່ນ້ອງເອີຍ. ໂອ້ ຄະແນນສົງສານນີ້ຂຶ້ນຂະໜາດແລ້ວນີ້. ເອົ້າ ແມ່ນຫຍັງເນາະ? ມີຫຍັງ? ມາເດ້ ກົກມີຫຍັງວະ? ເບິ່ງກ່ອນເນາະ. ຄືບໍ່ແມ່ນດອກ ບໍ່ແມ່ນ ຄືຢູ່ ຄືຫາກບໍ່ແມ່ນ. ບໍ່ແມ່ນ ມັນຈະອັນນັ້ນກວ່ານີ້. ບໍ່ແມ່ນ ບໍ່ແມ່ນດອກເນາະ. ມີຫຍັງໃດຢູ່ໜ້າເຮົາມີ ຢູ່ເຂດໜ້າມີຫວາ? ຂີ້ດິນອະນາໄມແລ້ວກໍຈູດພີ່ນ້ອງເອີຍເນາະ. ອ້າວ ຈູດໝົດໄດ໋ນີ້ນະ ຈູດໄໝ້ໝົດແລ້ວກໍແມ່ນ ໂອ້ ອັນນີ້ເອົາມາເຮັດໂຕະນັ່ງກິນເຂົ້າ. ເຮັດໂຕະເຮັດຕັ່ງນັ່ງກິນເຂົ້າກໍໂອເຄເລີຍເດ້ພີ່ນ້ອງເອີຍ. ດຽວອ້າຍຊົງຊິຈັດການເອງພີ່ນ້ອງ ແນວນີ້ເນາະ ໃຫ້ມັນແປນໄປໝົດເລີຍ. ມີຄົນມາຊ່ວຍກັນລະບາດນີ້. ໃນທີ່ສຸດກໍຮອດມື້ນີ້ ຮອດມື້ຄົນທີ່ເຮັດເອງໄປເອງໄດ້ ໂດຍທີ່ບໍ່ໄດ້ບອກ ບໍ່ໄດ້ກຳກັບຫຼາຍພີ່ນ້ອງເອີຍ. ມີແຕ່ບອກວ່າຈຸດນີ້ເຮັດອັນນີ້ເດີ ເຂົາກໍເຮັດເປັນ ພີ່ນ້ອງເອີຍ. ປູກຜັກຫອມ ປູກຜັກກາດນີ້ ຄັກ ນີ້ຍົກອັນນີ້ປາດໜ້າ ປາດໜ້າ. ອ້າຍຄູນແພ້ບໍ່? ອ້າຍຄູນແພ້ບໍ່ນ້ອງ? ແຕ່ນັ້ນອະນາໄມໝົດແຫຼະເນາະ ໃຫ້ມັນອະນາໄມໜ້າບ້ານເຮົາ. ເອົາ ແຕ່ໝົດລະຢາງ ອັນ ພາກັນປາດແລ່ເດີ ແລ່ລະຢາງເດີ. ຢາງເອົາ ຢ່າມັນເນົ່າ. ປາດຸກຕາຍພີ່ນ້ອງເອີຍ. ເອີຍ ຈຸດເຊົ້າຈຸດແລງໃຫ້ມັນໄລ່ຍຸງແດ່ເນາະ. ໄລ່ຍຸງແປນເບິດແທ້ ບໍ່ມີ. ຄືດຽວນີ້ແຄ່ນັ້ນເນາະ ບໍ່ລຳມີ. ຄັນແມ່ນຢູ່ປ່ານີ້ມີບໍ່ເນຍ? ອ້າຍໄປລຸປ່ານີ້ກໍຍຸງກັດ ເນາະ. ຄັນແມ່ນຢູ່ຈອມພູແຮງຫຼາຍເນາະ. ພູແຮງ ໂອ້ ແຮງຫຼາຍພີ່ນ້ອງເອີຍ. ໂອ້ ພຸ້ນ ໂອ້ໂທ້ ພຸ້ນ ນີ້ ທາງນີ້ແລ້ວ ແລ້ວກໍທາງໄປພຸ້ນເນາະ. ທາງໄປພຸ້ນ ຊອດທາງເລີຍເນາະ ມັນແປ້ນ ເຂດຝັ່ງເຮົາມັນແປ້ນໝົດເລີຍນະ. ນີ້ພີ່ນ້ອງເອີຍ ນີ້ນ້ອງ ບ້ານນັ້ນຫັ້ນນະ ທາງຫຼັງບ້ານຫັ້ນ ທາງເດີ ທາງມັນແປ້ນໄປ ແປ້ນໃຫ້ມັນ ນີ້ ໃຫ້ມັນແປ້ນຄືແບບນັ້ນເລີຍເນາະ ມັນຈະບໍ່ມີຍຸງ ບໍ່ມີຍຸງ ໃຫ້ເບິ່ງກະງາມ ເບິ່ງກະງາມ ບໍ່ມີຕົວເຊີນ ບໍ່ມີລາຕຸມໂອ ຕື່ນ ຕື່ນ ຕື່ນຕົວໃດນ້ອງ? ຕົວໃດ? ນີ້ ກົກນີ້ນະ ນ້ອງຄືວ່າແມ່ນຜີຕະຫຼອດ. ທຣັນກີ້ນະ ເລີ່ມນຳກີ້ນະ ມາງປ່ຽນໂລດ ມັນນີ້ຈຶ່ງມາງປ່ຽນ ໄອ້ຊົງວ່າພີ່ນ້ອງ ລ້ຽວມາບັດໃດລະເຫັນອັນຄຸ້ມນີ້ລະຕື່ນຕະຫຼອດພີ່ນ້ອງເອີຍເນາະ ເພິ່ນຕື່ນ ເພິ່ນຕື່ນຄຸ້ມ ຊັ້ນກະເພິ່ນວ່າຊິມ້າງໃຫ້ໝົດເລີຍຊັ້ນ ເອົາ ແຮ່ງດີລະເນາະ ມ້າງໃຫ້ມັນໝົດເລີຍ. ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.